ເສຍດາຍນະ ບໍ່ໄປແຕກເດ້. ໃສ່ເຫຼັກນີ້ບໍ່ແຕກເລີຍນີ້. ລົດຈົກເດ້ ແມັກໂຄເຈັດ ພີ່ນ້ອງ. ໂອ້ ໄກ່ຫຼາຍແທ້ແມ່ເຖົ້າ. ຂໍແດ່ເດີ ໂຕໜຶ່ງໂຕຜູ້ເດີ. ອັນນີ້ນ້ອງບອງ ປາກບໍ່ໄດ້ເດ້. ໂອ້ ມານີ້ ປາກບໍ່ໄດ້ ໄດ້ ມານີ້ ມານີ້. ເມືອເລີຍບໍ່ຈັກ. ໂອ້ຍ ຫັ້ນ ປາກບໍ່ໄດ້ ເວົ້າແລ້ວ ຈະບໍ່ເຊື່ອ. ພີ່ນ້ອງເອີຍ ນ້ອງບອງ ບ່າວຕູນເອີ້ນນ້ອງບອງ ແຕ່ວ່ານ້ອງປາກບໍ່ໄດ້ ມີເມືອເລີຍ. ຕັດພາບມາຢູ່ບ້ານໃໝ່ບ່າວຕູນ ພີ່ນ້ອງເອີຍ. ໂອ້ຍ ກະຖ່າຍກະຍັງຄືເກົ່າພີ່ນ້ອງ ເພາະທາງຊ່າງເພິ່ນກະຍັງບໍ່ທັນໄດ້ ບໍ່ສາມາດມາສືບຕໍ່ ກະໜ້າຈະແມ່ນຫຼັງຈາກທີ່ຊ່າງເພິ່ນມາເທແລ້ວ ມາເທຄານ ຫຼືວ່າຝາຊາວຮຽບຮ້ອຍແລ້ວ ກະເທດິນ ຖົມດິນ ຖົມດິນຂຶ້ນ ອັນນະ ຖົມດິນ ກະໄປຕາມຂັ້ນຕອນ. ກະຖ້າບ່າວຕູນມີເງິນກະຊິຖົມເລີຍ ຖ້າບໍ່ມີກະຊິໄດ້ຢຸດ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເປັນເດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວຕູນກະບໍ່ໄດ້ໄປໃສພີ່ນ້ອງເອີຍ ກະຍັງຢູ່ບ້ານ ກະເພາະວ່າທີມງານເຮົາກະບໍ່ໄດ້ນັດກັນໄປພີ່ນ້ອງເອີຍ ກະຢູ່ບ້ານຢູ່ເຮືອນຢູ່ຊານນີ້ແຫຼະພີ່ນ້ອງ. ແຕ່ວ່າບ່າວຕູນກະມາຫາທາງບ່າວນົງເພິ່ນ ຢູ່ເຮືອນໃໝ່ຂອງບ່າວນົງຫັ້ນແຫຼະ ມາເບິ່ງວ່າເພິ່ນເຮັດຫຍັງ ມາຢ້ຽມມາຢາມເບິ່ງເພິ່ນ. ດຽວຫຼັງຈາກຢູ່ນີ້ແລ້ວ ຈັກໜ້ອຍກະຊິເມືອອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງທາງເຮືອນຂອງບ່າວຕູນ ເພາະວ່າທາງຊ່າງແດງເພິ່ນເຮັດເຮືອນນ້ອງເດີມແລ້ວກ່ອນ ເພິ່ນວ່າເພິ່ນບໍ່ຢາກກະຍ້າຍເຄື່ອງກັບໄປກັບມາ ເຮັດເຮືອນນ້ອງເດີມໃຫ້ແລ້ວກ່ອນ ແລ້ວຈຶ່ງຂຶ້ນມານີ້ເລີຍບາດດຽວ ເພິ່ນວ່າຊັ້ນ. ໂອເຄພີ່ນ້ອງເອີຍ ກະຢ່າລືມຕິດຕາມເບິ່ງນຳກັນວ່າໄດ້ເຮັດຫຍັງແດ່ໃນຄລິບນີ້ພີ່ນ້ອງເນາະ. ໄປ ນີ້ ໂອ້ ເນາະ ເຮືອນບ່າວນົງ. ໂອ້ໂທ້ ບ່າວຕູນກະຮູ້ສຶກວ່າເຈັບຫົວ ມື້ນີ້ມືດມື້ຢູ່ເຮືອນເລີຍ. ຕື່ນເຊົ້າມາເຫັນຄລິບບ່າວນົງເຮັດງົກໆແງກໆ ງົກໆແງກໆຢູ່ນີ້ ຂຸດແລ້ວ ແລ້ວເພິ່ນຂຸດ. ທີ່ຈິງບ່າວຕູນວ່າຊິມາຊ່ອຍນີ້ ແຕ່ບໍ່ທັນແຫຼະພີ່ນ້ອງເອີຍ. ວ່າຊິມາຊ່ອຍບ່າວນົງ ແຕ່ບໍ່ທັນແຫຼະພີ່ນ້ອງເອີຍ ມາຊ້າ. ສະບາຍດີເດີ ສະບາຍດີ. ມີຫຍັງໃຫ້ຊ່ອຍບໍ່ບັດນີ້? ແລ້ວແລ້ວບໍ່? ທີ່ຈິງຈະມາຊ່ອຍຂຸດນີ້. ເອົາ ນ້ອງດວງຕາມາຈັບກ້ອງໃຫ້ນ້າບ່າວແດ່. ສະບາຍດີເດີ. ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງໝົດສູ່ຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ຂໍສະຫວັດດີ ສະບາຍດີສູ່ຊ່ອງອາຕູນເດີ. ໂດຍ ຂອບໃຈ ຂອບໃຈ. ເອົາ ຈັບຢູ່ບ່ອນນີ້ກໍໄດ້. ເອົາ ໄດ້ບໍ່? ຄືຊິໄດ້ຢູ່ ສາມຄົນກະ. ໄປພຸ້ນ ໄປໃສ? ໃສ່ເລາະອັນນີ້ ໃສ່ເລາະອັນນີ້ກວ່າຈະນະຂຶ້ນເອົາ ໜັກເດ້ພຸ້ນນະ. ຊິເອົາໄປຖິ້ມບໍ່ນີ້? ບໍ່ ບໍ່ ນີ້ຊິປະບ່ອນເຮົາ ບ່ອນອາບນ້ຳບໍ່? ປະມັນໄດ້ຢູ່ບໍ່? ໄປ ໄດ້ ຄຶ່ງເລີຍສອງຄົນ. ດຽວຊິຄຶ່ງທັງສອງຄົນທາງໜ້ານີ້. ອັນນີ້ດີກວ່າ ກໍໄປຫາຍ່າງ ເສຍດາຍນະ ມັນບໍ່ໄປແຕກເດ້. ໃສ່ເຫຼັກນີ້ບໍ່ແຕກເລີຍນີ້. ລົດຈົກເດ້ ແມັກໂຄເຈັດ ພີ່ນ້ອງ. ໂອ້ ໄກ່ຫຼາຍແທ້ແມ່ເຖົ້າ. ຂໍແດ່ເດີ ໂຕໜຶ່ງໂຕຜູ້ເດີ. ໂອ້ຍ ໄອ້ນົງກໍບໍ່ບອກວ່ານ້ອງບໍ່ມີເນາະ. ປັດເອ້ບໍ່ຮັບ ຜູ້ດອກນຳລາວ ຕອນພຸ້ນ. ໂອ້ ໂຕໜຶ່ງເດີ ໂຕໜຶ່ງເດີ. ນີ້ໆ ໂຕໃຫຍ່ນີ້ເລີຍ. ປະ ພໍປະ ປະມື ປະເລີຍ. ຂອບໃຈ ຂອບໃຈ. ທຳໄປສ່ຳໜຶ່ງ ທຳສັກເຄື່ອງໄດ້ ສ່ຳອາບ. ສ່ຳມາບໍ່ໃຫ້ມັນຕິດຊີນີ້ນະ. ສັກເຄື່ອງ ສັກເຄື່ອງກໍໄດ້ແລ້ວຢູ່ນີ້ນີ້. ຕອນນັ້ນຫຼາຍແລ້ວ ມັນຈະລ້າງໃນຊາຍຕອນນັ້ນ ຂາຍໝົດ ຂາຍກິນ. ໂອ້ ກິນ. ຕອນເຈົ້າໄປຫາແຕ່ກີ້ຫັ້ນກະ ຂ້ອຍກໍບໍ່ຮູ້ເດ້ວ່າມີນະ. ລູກບໍ່ໄດ້ກິນນີ້ ລູກຂາຍ ລູກຂາຍລ້ຽງແລ້ວກໍລ້ຽງເບິ່ງເດ້. ຖ້າມັນຕາຍແລ້ວບໍ່ໄດ້ກິນ ບໍ່ກິນ ແບບບໍ່ກິນນະ. ຟັງ ບໍ່ຟັງ ໃຫ້ຄົນອື່ນກິນ ແຕ່ວ່ານ້ອງນີ້ບໍ່ກິນ. ຕັ້ງໃຈມາລ້ຽງ ແບບລ້ຽງຢາກເບິ່ງຢາກແຍງຊີ້ນະ. ໂຕຜູ້ໃຫຍ່ໂຕນັ້ນບໍ່ມີໃດ ໂຕອື່ນບໍ່ມີ ມີແຕ່ເຮົາ. ມີແຕ່ໂຕດຽວນີ້ບໍ່? ໂອ້ ໂຕດຽວ. ຊິໃຫ້ຢູ່ບໍ່ລະ? ບໍ່ແລ້ວ. ຄິດວ່າໂຕໃດຊິໃຫ້ນີ້? ບໍ່ ຄິດວ່າຊິໃຫ້ໂຕໃດ? ອັນເດ້ ໂຕແດງ. ໂຕແດງນີ້ ໂຕຍ່າງກະຍົກກະຍົກກະຍົກນີ້. ໂອ້ ເອົາໂຕເທ່ໆໄດ້ເນາະ ກ້າມໃຫຍ່ໆ ແບບກ້າມໃຫຍ່ໆນະ. ກ້າມໃຫຍ່ ຄືກັນ. ຕອນເຊົ້າຫັ້ນຈະມາເອົາ ຜູ້ໃຫຍ່ໂຕນັ້ນ. ໂດຍ ໂດຍ ໂດຍ. ມັນມີສາມ ແຕ່ວ່າເຂົາກິນສອງ. ໂອ້ ເສຍດາຍເດ້ ໄປກິນ ເສຍດາຍ. ເຂົາເດ້ກິນ ແມ່ນເຮົາກິນ. ນອນຢູ່ນີ້ເລີຍບໍ່? ບ່າວນົງບໍ່ໄດ້ນອນມື້ນີ້. ໄປໃສມື້ນີ້ບ່າວນົງ? ນີ້ແຫຼະ ບ່ອນດຽວນີ້. ຂຸດອັນນີ້ບໍ່? ໂດຍ. ເຫັນຢູ່ນຳຄລິບນີ້ ຂຸດງອກໆແງກໆ ງອກໆແງກໆ. ຜູ້ດຽວນີ້ເມື່ອຍ ຍັງບໍ່ໄດ້ນອນໝົດຄືນ. ຄືບໍ່ໂທຫານ້ອງແດ່? ອໍ ຄິດວ່າໄປກັບບ່າວຝົນ. ຄິດວ່າໄປວຽກໄປງານນະ ກໍບໍ່ຢາກລົບກວນນີ້ ເປັນໄງເນາະ. ຮູ້ສຶກເຈັບຫົວແດ່ມື້ນີ້ນີ້. ເພາະວ່າ ມາຍົງມາແຍງ ຢ້ານມີງານອັນ ຢາກໜ້ອຍວ່າເປັນໄປງານຫັ້ນງານນີ້ເດ້ ມັນກໍຍາກຫັ້ນນະ. ໂຕນີ້ກໍວຽກສ່ວນຕົວ ຊິໄປເອີ້ນ. ໂອ້ຍ ກໍລອງເອີ້ນກ່ອນ ຖ້າທັນກໍຊິໄດ້ມາ ບໍ່ທັນກໍຈຶ່ງວ່າກັນຊີ້. ມີແຕ່ນັ້ນແຊດຫານ້ອງບອງຊື່ ນ້ອງບອງເພິ່ນກໍໄປຈ້າງຄົນງານບໍ່? ແມ່ນ. ເສຍຫຍ້າກາເຟລະ. ເພິ່ນເອີ້ນພີ່ນ້ອງໄປເສຍຫຍ້າກາເຟ. ໂທຫານ້ອງກະເດີຍກໍບໍ່ໄດ້. ນ້ອງກະເດີຍກໍໄປເດ້. ໄປໝົດບໍ່? ໄປກັບນ້ອງບອງ. ແມ່ນເລີຍ. ເຫັນນຳຄລິບ. ໂອ້ ເພິ່ນສົ່ງມາແລ້ວກໍນ້ອງຕັດແລ້ວກໍລົງມື້ກີ້ນີ້. ແມ່ນຂະໜາດ. ເຮັດຫຍັງຂຸມຫັ້ນ? ຫ້ອງນ້ຳເດ້. ໂອ້ ຫ້ອງນ້ຳ. ໂອ້ ຄັກແລ້ວເນາະ ນັ້ນແຫຼະເນາະ. ປາດ ເລິກນີ້. ມືກອງຂອງໃໝ່ບໍ່? ຂອງແທ້. ຂອງແທ້ເລີຍມືກອງ. 100 ປີກໍບໍ່ເຕັມສ່ຳນີ້ໃຫ້ນ້ອງ. ເຕັມກັນເລີຍ ເຕັມນ້ຳມັນເດ້ ມັນເຕັມ. ບໍ່ເຕັມເລີຍສ່ຳນີ້ນີ້ ກໍເອົາບລັອກກໍ່ເນາະ. ບລັອກກໍ່ຂຶ້ນ. ສອງນັ້ນນະ ສອງພັກ ໜຶ່ງຫ້ອງຖ່າຍ. ຫ້ອງຄົວໄດ້ຢູ່ໃສ? ນີ້ແຫຼະ. ຫ້ອງຄົວຢູ່ລະຫວ່າງນີ້ເນາະ. ລະຫວ່າງນີ້. ນີ້ໆໆ. ນີ້ເປັນຫ້ອງນ້ຳ ໝົດແຈ້ງ. ນ້ອງກໍມີແຜນວ່າຊິຂຸດແບບນີ້ຄືກັນນັ້ນແຫຼະ. ຈົກບັດນີ້ຫວາ? ແມ່ນ ຈົກ ຄັນບໍ່ຈົກກໍຂຸດ ມືຂຸດ. ຂຸດນີ້ຍາກເດ້ ຂີ້ຫີນຢູ່. ບໍ່ສູ້ມີທາງຫຼັງ. ບໍ່ມີ. ແມ່ນ ບໍ່ສູ້ມີ. ຢ່າຊິເວົ້າ ຫົວໂນນບັກນັ້ນ. ກໍໜ້າຈະຂຸດໄດ້ຢູ່ ຄິດວ່າ. ລອງເບິ່ງ ໃສ່ປອກບໍ່? ຄັນຂຸດກວ້າງກໍຈະໃສ່ບລັອກເລີຍ. ບລັອກນັ້ນລະດີ ປອກມັນບໍ່ຢາກຄັກນະ. ປອກມັນເຕັມໄວ້ນະ ເຮົາຂຸດຄັນບໍ່ເລິກ. ເຕັມແຫຼະ. ຄັນຂຸດນີ້ ຄັນບລັອກນີ້ໄດ້ຂຸດກວ້າງໆແດ່ຈັກໜ່ອຍ ຕົວຢ່າງວ່າ 2 ຄູນ 2 ນະ ມັນກໍໃຫຍ່. ຈ້າງເພິ່ນບໍ່ນີ້? ນີ້ບໍ່? ແມ່ນ. ຈ້າງໝົດເລີຍນີ້ແຫຼະ ເທິງນີ້ 49 ລ້ານ. ໂຕນີ້ບໍ່? ຊິດຳເນີນເລີຍບໍ່ນີ້ ຫຼືວ່າປະຈັ່ງຊີ້ກ່ອນ? ວ່າຊິດຳເນີນ ແຕ່ວ່າ ຕັດຫຼັງຄາກ່ອນ. ບໍ່ຮອດດອກ. ກໍ່ກ່ອນ. ເອົາ ກໍ່ພາສິບນີ້ ຂໍຊື້ເດ້ ວົງກົບວົງຢຽບຫຍັງ. ຂໍພາສິບໃຫ້ນ້ອງນຸ່ງນີ້ແຫຼະ ໃຫ້ບ່າວມິກກັບນ້ອງຊາຍຜູ້ໜຶ່ງນີ້ເດ້. ໂອ້ ຈ້າງເພິ່ນເອງ. ຈ້າງ ເພິ່ນຈ້າງດອກ ຫາ ຫາ ຈ້າງໝູ່ກໍແພງ ນີ້ ສ່ຳຈ້າງໝູ່ກັບກະລື່ນ 4-5 ລ້ານນະ. ໃຫ້ນ້ອງນຸ່ງເອງຊະ ຈັ່ງບໍ່ເສຍ ເຂົາເຮັດເປັນນະ ຫາເຫັນແບບເຈື່ອນລົງ ເຈື່ອນລົງເລີຍ. ກໍ ຈັກໜ້ອຍກໍ່ກໍສ່ຳນີ້ ແປັດ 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 ກໍ່ແລ້ວກໍເທ ໂອ້ຍ ໝົດຫຼາຍເຕີບ ປະມານ ເທບໍ່? 20 ແຫຼະ. ເທບໍ່? ແລ້ວ ເທປາກ່ອນເດ້. ອໍ ເທແລ້ວກໍຊິເອົາຫຍັງຖົມນີ້ ມັນກໍຖົມເລີຍບັດ ເຈົ້າກໍເທແລ້ວກໍຖົມ ໃສ່ທໍ່ເອົາ ເຈົ້າກໍໃສ່ທໍ່ບ່ອນລະບາຍນະ. ທໍ່ໃຫຍ່ເດ້ ທໍ່ລອຍເລີຍ. ອັນນີ້ນ້ອງບອງ ປາກບໍ່ໄດ້ເດ້. ໂອ້ ມານີ້ ປາກບໍ່ໄດ້ ໄດ້ ມານີ້ ມານີ້ ເມືອເລີຍບໍ່ຈັກ. ໂອ້ຍ ຫັ້ນ ປາກບໍ່ໄດ້ ເວົ້າເລີຍ ເຈົ້າບໍ່ເຊື່ອ. ພີ່ນ້ອງເອີຍ ນ້ອງບອງ ບ່າວຕູນເອີ້ນນ້ອງບອງ ແຕ່ວ່ານ້ອງປາກບໍ່ໄດ້ ມີເມືອເລີຍ. ແນມໄດ້ນະ ເຫັນໜ້າກັນໄດ້ນະ ແຕ່ວ່າ ມັນມາແຕ່ສວນ. ເຫັນແຕ່ເຮືອນບ່າວຕູນຫັ້ນແຫຼະ ໄປທາງນີ້ສວນກໍພີ່ນ້ອງ. ແຕ່ວ່າເຫັນແຕ່ເຮືອນ. ມື້ເຊົ້ານີ້ກໍເຫັນ ນ້ອງກຳລັງຕື່ນ ບໍ່ໄດ້ແນມໜ້າກັນ ລາວບໍ່ໄດ້ແນມໃສ່ເຮືອນເລີຍ. ໂອ້ ແຕ່ວ່ານ້ອງເຫັນຈັ່ງຊີ້ ເຫັນ ອ້າວ ນ້ອງບອງ ແຕ່ຊິເອີ້ນກໍຄິດ ແບບຄິດພໍ້ວ່ານ້ອງເພິ່ນວ່າປາກນຳກັນບໍ່ໄດ້ ກໍເລີຍບໍ່ໄດ້ເອີ້ນ. ແຕ່ມື້ນີ້ນີ້ຫຼຸດປາກ. ນ້ອງເພິ່ນ ນ້ອງ ຜູ້ຂັບມັນນ້ອງບອງ ແຕ່ວ່ານ້ອງຫັ້ນເປັນຜູ້ຂານ ບໍ່ເປັນຫຍັງ. ບໍ່ຮູ້ຄືກັນ ແຕ່ເມື່ອກີ້ນັ້ນແມ່ເພິ່ນ. ແມ່ບໍ່? ແມ່ນ ເພິ່ນຂີ່ກັບແມ່ເພິ່ນ. ແມ່ບໍ່? ແມ່ນ. ຄືຈື່ເພິ່ນເນາະ ໃຜຮ້ອງເລີຍ ນ້ອງບອງ? ບໍ່ຈື່ ບໍ່ຮູ້ ຊິແມ່ນນ້ອງບອງ. ໂອ້ ໄປເອີ້ນແມ່ເຖົ້ານຳອີກ ແມ່ເຖົ້າບໍ່ໃຫ້ປາກດອກ ໃຫ້ແວ່ມາ ບໍ່ໄດ້ດອກ ພີ່ນ້ອງເອີຍເນາະ. ຈະໃຫ້ແວະມານີ້ບໍ່ໄດ້ ປະມານທິດໜຶ່ງ. ທິດໜຶ່ງ. ນີ້ກໍວັນທີ ມື້ນີ້ວັນອັງຄານ ພຸດ ຍັງອີກສີ່ມື້ ເອົາ ສີ່ມື້ ເອົາ ພີ່ນ້ອງ ນັບວັນ ສີ່ມື້ເຈີກັນ ບໍ່ຍາກດອກ. ຊິເມືອບໍ່? ຊິເມືອແລ້ວບໍ່ນີ້? ກັບແລ້ວ. ຄ່ຳນີ້ ຫຼານຈະຊິອາບນ້ຳ. ໂອເຄ ເອົາ ອາບນ້ຳ. ມີແຕ່ວ່າ ຂອບອົກຂອບໃຈຫຼາຍເດີ ຄົນງາມເອີຍ ຍິນບໍ່? ຫົວເຂົ່າແຕກ. ເຮັດຫຍັງນະ ຫົວເຂົ່າແຕກກັນ? ຖ່າຍຫຼາຍບໍ່ໄດ້ເດ້ ເລືອດ. ເອົານ້ຳໃຫ້ພໍ່ບັດນີ້ ພໍດີຫຼຸດຕີນຕັບ. ບໍ່ໄດ້ນອນແລ້ວ ເຮືອນຍ່າບໍ່? ໃສ? ຍ່າ ຍ່າ. ເມື່ອວານນີ້ເດ້ ສົມໂພດພະເດ້. ໂທວ່າຊິຊວນເຈົ້າຢູ່ ຢ້ານເຈົ້າຄາວຽກ. ໂທແລ້ວ. ຮະ? ກໍອ້າຍໂທແລ້ວ. ນັ້ນແຫຼະ. ຢ້ານເຈົ້າຄາວຽກ ກໍເລີຍວ່າບໍ່ກ້າບອກ. ນີ້ອ້າຍກໍນັ່ງຄົນດຽວສະຫງົບ ຢູ່ວັດຫັ້ນ. ໂດຍ. ສົມໂພດໝົດຄືນ ບໍ່ໄດ້ນອນໃດ ຕື່ນມາທີ່ 4-5 ໂມງຮອດເຮືອນ. ວາງເສື້ອສົ່ງ ແລ້ວກໍໄປລ້າງຕີນ ແລ້ວກໍນອນຕຶ້ມ. ໄປ 9 ໂມງຕື່ນ 9 ໂມງກິນເຂົ້າເຊົ້າ. ກິນແລ້ວກໍ ໂດຍ ໂດຍ ອັນເດ້ ໄປຖ້າແມ່ຢູ່ຫັ້ນ ໂດຍ. ໂອເຄ ຈັ່ງຊັ້ນແຫຼະ ນ້ອງກໍຊິກັບເມືອເຮືອນກ່ອນ ອ້າຍກໍຊິໄດ້ພັກຜ່ອນເມືອບ້ານເມືອຊານ ເມືອເຮືອນເມືອຊ່ອງ. ມີແຕ່ນັ້ນແຫຼະ ມີແຕ່ວ່າ ໂດຍ ມື້ໃດແດງສີນັ້ນ ແລ້ວເຮືອນນ້ອງເດີມ ມັນກະເທີນ ເພິ່ນວ່າບໍ່ຢາກຂົນເຄື່ອງກັບໄປກັບມາ ເຮັດໃຫ້ມັນຢູ່ພຸ້ນແລ້ວກ່ອນເລີຍ. ດົນເຕີບໄດ໋. ດົນ. ປະມານ ເພິ່ນວ່າແມ່ນຢູ່ 15 ວັນ ແຕ່ວ່າມັນມື້ຂາດມື້ເຮັດນະລະ ອັນລະເຮັດຄູ່ມື້ກໍແລ້ວໄວ. ກໍໜ້າຈະແລ້ວຢູ່ ເພາະວ່າມື້ວານນີ້ລາວກໍຕັດຫຼັງຄາຮຽບຮ້ອຍແລ້ວ. ແລ້ວບໍ່? ແລ້ວ. ມຸງແລ້ວ. ມື້ນີ້ນີ້ມຸງແລ້ວ. ໂອ້ ໃສ່ຈວດແລ້ວເດ້ຂະໜາດ. ມື້ນີ້ມຸງແລ້ວ ແລ້ວກໍຕີດິວ ມື້ນີ້ ມື້ອື່ນໜ້າຈະໂບກ ຄິດວ່າໂບກ. ຊື້ນັ້ນລະວະ ໃຫ້ຊື້ໄມ້ຫຍັງ ແຜ່ນລຽບຫັ້ນນະ. ໃສ່ແຜ່ນລຽບເອົາ. ໃສ່ແຜ່ນລຽບຕົວຢູ່ເທິງໃນຄິວ ອ້າຍວ່າຢ່າມັນແຕກນະ. ກໍເລີຍເອົາໄມ້ແປ້ນຊະ ໄມ້ແປ້ນກໍຍັງຢູ່. ໄມ້ແປ້ນເດີມໆກໍຍັງຫັ້ນນະ. ຍັງງົບກໍບໍ່ມີເດ້ ນຳອ້າຍມີແຕ່ 400,000. ໝົດແລ້ວບໍ່ງົບ? ໝົດແລ້ວນຳອ້າຍ ມີແຕ່ 400,000 ເດ້ຫຍັງ. ອັນນັ້ນຫັ້ນຫຼາຍ ພວກແຮ່ຊາຍ ຄັນບໍ່ໄດ້ເທພື້ນກໍເຫຼືອຢູ່ຫັ້ນແຫຼະ. ເພິ່ນເທເດ້. ເທຫວາ? ຕາມແມ່ເພິ່ນວ່າ ເຮັດໃຫ້ໝົດນະ ຕາມໄດ້ຍິນວ່າແມ່ພິມວ່ານະ. ສືບຕໍ່ກໍ່ກະຫຼອກກະລ້າງບໍ່ ຍັງບໍ່ຮູ້ເທື່ອເທບໍ່ ແຕ່ວ່າທາງອ້າຍຍັງແຕ່ 400,000 ນີ້ແຫຼະ ມີແຕ່ມື້ອື່ນ. ຖ້າວ່າມີແຕ່ຊິໄປພຸ້ນມື້ອື່ນ ອ້າຍກໍຊິສັ່ງນີ້ແຫຼະ ສັ່ງໃຫ້ນ້ອງນຸ່ງແລ້ວກໍອ້າຍກໍໄປເລີຍ. ໄປຊື້ປູນໃຫ້ເພິ່ນນັ້ນນະ ປູນກໍຍາກຕິ ສາມສອບ ແນວໃດອ້າຍຊິຊື້ໄປ? ຫາລົດທີມງານນະມີ ຄົນລະຄັນເນາະ. ແມ່ນ ລົດຈັກກໍໄດ້ນະປູນ. ນ້ອງກໍຍັງບໍ່ທັນໄດ້ໄປສະຫຼຸບຊ້ຳ ຫ້ອງນ້ຳນ້ອງລອຍ. ສະຫຼຸບຢູ່ເຮືອນກໍໄດ້. ມີແຕ່ວ່າຊິສະຫຼຸບຢູ່ເຮືອນ. ສະຫຼຸບຢູ່ເຮືອນເອົາ ເທົ່າໃດເທົ່າໃດ. ແຕ່ນ້ອງປະມານເອົາແຫຼະ ປະມານສ່ຳ 6 ລ້ານປາຍ. ສະຫຼຸບກໍບໍ່ຍາກ ນຳບິນເດ້ ມີບິນກໍແລ້ວ. ໜຶ່ງນີ້ນຳບິນ ສອງນີ້ນ້ອງກໍຊິລວມເງິນງົບຫັ້ນນະ ງົບທັງໝົດເທົ່າໃດ ແລ້ວກໍໃຊ້ຈ່າຍເທົ່າໃດ ເພາະວ່າງົບນ້ອງລອຍນີ້ບໍ່ໄດ້ຊື້ທາງໃດເດ້ນີ້ ມີແຕ່ຊື້ຫ້ອງນ້ຳເລີຍເດ້. ແບບວ່ານ້ຳມົກນ້ຳມັນນີ້ຍັງບໍ່ເຄີຍ ບໍ່ໄດ້ເອົາເດ້ ແຕ່ຂອງເຮົາເອງຫັ້ນນະ. ເລື່ອງແບບ ແມ່ນ ຂອງກິນ ຕອນໄປຫາຫຍັງກໍຕອນນັ້ນກໍບໍ່ໄດ້ ບໍ່ໄດ້ເອົາງົບລາວເອງຊື້ເດ້ ງົບນ້ອງເອງຊື້ເອົາໄປໃຫ້ ກັນແຫຼະ. ເພາະວ່າມັນບໍ່ມີເດ້. ແມ່ນ. ເພາະວ່າເຂົາໄລ່ຈຳນວນເປະເລີຍເດ້. ແມ່ນ. ຄືອ້າຍກໍໄລ່ຈຳນວນເປະເລີຍນະ. ຍັງແຕ່ເງິນນຳອ້າຍ 400,000 ໄປໃຫ້ເພິ່ນ ຄືຊິພໍຢູ່ສ່ຳປູນ ຊື້ປູນສາມສອບໄປ. ຄັນນ້ອງຈັບກ້ອງມັນກໍໄດ້ຊູມເບິ່ງຢູ່ນ້ອງບອງພຸ້ນ. ໂອເຄ ນ້ອງກັບກ່ອນ. ຄິດຮອດແຮງ. ໂດຍ. ໂດຍ ຄິດຮອດຜູ້ສາວແຮງບັດນີ້. ເອີຍ ຄິດຮອດອີກ. ໄປ ສີ່ມື້ນະ. ກັບກ່ອນເດີພໍ່ເຖົ້າເດີ. ມື້ໃດຊິມາເອົາໄກ່? ມື້ອື່ນພຸ້ນແຫຼະ. ຕອນເຊົ້າບໍ່? ສົມມຸດຕອນແລງເດ້? ສົມມຸດເອົາຕອນແລງ. ຄະລຳບໍ່ ຫຼືວ່າແນວໃດ? ບໍ່ ບໍ່ຕ້ອງ ບໍ່ໄດ້ນະ. ແບບຈັບບໍ່ໄດ້. ຈັບ ເອົາຕົວໃຫຍ່ເດີ ຕົວໃຫຍ່ ຕົວກ້າມໃຫຍ່ໆເລີຍ. ເອົາ ຕັດພາບມາຢູ່ບ້ານໃໝ່ບ່າວຕູນ ພີ່ນ້ອງເອີຍ. ໂອ້ຍ ກະຖ່າຍກະຍັງຄືເກົ່າພີ່ນ້ອງ ເພາະທາງຊ່າງເພິ່ນກະຍັງບໍ່ທັນໄດ້ ບໍ່ສາມາດມາສືບຕໍ່ ເພາະວ່າຍັງເຮັດບ້ານນ້ອງເດີມພີ່ນ້ອງເອີຍ. ເພິ່ນຍັງເຮັດບ້ານນ້ອງເດີມໃຫ້ມັນແລ້ວເລີຍ ເພາະວ່າເພິ່ນວ່າບໍ່ຢາກກັນ ຄົນໄປຄົນມາ ເຄື່ອງເພິ່ນ ຫຼືວ່າອຸປະກອນການເຮັດເຮືອນຂອງເພິ່ນ ພີ່ນ້ອງເນາະ. ໂທ້ ນີ້ ກະຖືວ່າໃຫຍ່ພໍສົມຄວນພີ່ນ້ອງ ເຮືອນ. ສຳລັບຫ້ອງນີ້ກະໃຫຍ່ເຕີບ ນີ້. ກໍຫຼາຍໆຄົນໃຫ້ອັບເດດແດ່ ອັບເດດແດ່ ເຮືອນຮອດໃສແລ້ວ ກະຍັງບໍ່ໄປບໍ່ມາພີ່ນ້ອງເອີຍ. ຄືບ່າວຕູນວ່າຫັ້ນແຫຼະ ທາງຊ່າງເພິ່ນກໍຍັງຄາເຮັດເຮືອນນ້ອງເດີມເພິ່ນ. ບ່າວຕູນກໍຈັກຊິອັບເດດຈັ່ງໃດພີ່ນ້ອງ ກໍຍັງຄືເກົ່າແບບນີ້ແຫຼະ ຍັງບໍ່ທັນໄດ້ມ້າງ ປ່ອຍທາງຊ່າງເພິ່ນມ້າງ ແລ້ວກະຊິແຈ້ງພໍ່ແມ່ພີ່ນ້ອງເລີຍ. ອັນນີ້ແມ່ນເວົ້າເລື່ອງຄວາມເຊື່ອພີ່ນ້ອງເອີຍ. ສຳລັບເຮືອນນີ້ ບ່າວຕູນບໍ່ສາມາດເຮັດຫຍັງໄດ້ເລີຍ ຊ່ວຍຊ່າງເພິ່ນ. ເວົ້າເລື່ອງຄະລຳນີ້ ໂອ້ຍ ບ່າວຕູນກະເມື່ອຍຄືກັນ ແຕ່ກະເຮັດຈັ່ງໃດໄດ້ເນາະ ເຮົາຢູ່ໃນກຸ່ມກອງ ຫຼືວ່າກຸ່ມຄົນຫຼາຍຄົນ ເພິ່ນເຊື່ອແບບນີ້ ແລ້ວເຮົາຄົນດຽວບໍ່ເຊື່ອ ແລ້ວທັງໆທີ່ເຮົາເຮັດຄືກັນ ຈັກໜ່ອຍເຮົາເປັນຈັ່ງຊັ້ນຈັ່ງຊີ້ ແລ້ວໝູ່ຈະບໍ່ສົນໃຈເຮົາ. ຊິວ່າງ່າຍໆ ສົມມຸດວ່າເນາະ ຄືຢູ່ບ້ານບ່າວຕູນນີ້ ເພິ່ນເຊື່ອແບບ ສະແດງວ່າເພິ່ນເຊື່ອແບບນີ້ ແລະບ່າວຕູນເປັນຄົນບໍ່ເຊື່ອເນາະ ບໍ່ເຊື່ອນະ ຂ້ອຍບໍ່ເຊື່ອພວກເຈົ້າ. ແລ້ວເກີດວ່າບ່າວຕູນເປັນອັນນັ້ນເປັນອັນນີ້ ຊິວ່າງ່າຍໆ ສົມມຸດບ່າວຕູນມີບັນຫາ ຫຼືວ່າເສຍຊະ ເສຍຊີວິດ ຄົນຢູ່ໃນບ້ານຈະບໍ່ມີໃຜຢາກມາເບິ່ງ ມາ ເອີ້ນວ່າມາເບິ່ງ ມາຊ່ອຍເຫຼືອ ມາຫຍັງຫັ້ນແຫຼະ. ເພາະວ່າດ້ວຍຄວາມວ່າເຮົາ ລັກສະນະເຮົາບໍ່ຢາກຟັງ ບໍ່ຢາກຟັງສຽງສ່ວນຫຼາຍ ຫຼືວ່າສຽງສ່ວນມາກ ເຮົາຟັງສຽງຂອງຕົວເອງ ອັນນັ້ນນະ. ໂອເຄ ກໍບໍ່ວ່າກັນພີ່ນ້ອງເນາະ. ແລ້ວກະບ່າວຕູນຖ້າມື້ນີ້ພີ່ນ້ອງເອີຍ ຖ້າທາງອ້າຍວຽດເພິ່ນ ເພາະວ່າມື້ເຊົ້ານີ້ເພິ່ນໂທມາວ່າຊິມາຫາມື້ນີ້ ເພິ່ນວ່າຫຼັງຈາກທີ່ເຈາະນ້ຳຢູ່ຫັ້ນແລ້ວ ເພິ່ນວ່າຊິມາທາງນີ້ເລີຍ. ໂອເຄ ໂອເຄ ມາເລີຍຊັ້ນ. ບ່າວຕູນກໍນອນຖ້າຢູ່ຫັ້ນ ກໍເຈັບຫົວແດ່ ກໍບໍ່ໄດ້ໄປໃສ ນັດເພິ່ນມາ ປານນີ້ຍັງບໍ່ມາ ໜ້າຈະມື້ອື່ນ. ຊິລໍຖ້າເບິ່ງຄວາມຈິງເປັນແນວໃດ ທາງວຽດເພິ່ນ ກະມີຄືກັນຢູ່ນີ້ ເພິ່ນເຈາະ ແຕ່ວ່າຄືຢ່າງທີ່ບ່າວຕູນເວົ້າຫັ້ນແຫຼະ ຂຸ່ນ ຄືຂອງບ່າວອານົງມັນກໍຂຸ່ນຄືກັນ. ບ່າວຕູນໄປຖາມເມື່ອກີ້ນີ້ ຂຸ່ນ ເພິ່ນວ່ານ້ຳຂຸ່ນ ກະບ່າວຕູນກໍເບິ່ງຕົວຈິງຄືກັນ ຂຸ່ນ ນ້ຳບ່າວອານົງ. ແຕ່ວ່າຂອງອ້າຍວຽດຜູ້ທີ່ຈັກລົມຫັ້ນ ນ້ຳໃສເລີຍ ຄືສາມາດກິນໄດ້ເລີຍ ສາມາດໃຊ້ໄດ້ເລີຍ. ເພາະວ່າລົມເນາະ ມັນຈະດູດເບິດສິ່ງທີ່ເປະເປື້ອນຢູ່ໃນນ້ຳຂຸ່ນ ດູດອອກເບິດເລີຍ. ແຕ່ວ່າຄັນບໍ່ແມ່ນໂຕຈັກລົມ ມັນຍັງບໍ່ສາມາດດູດໄດ້ ເຮົາຕ້ອງໃຊ້ເປັນຫຼາຍເດືອນຫຼາຍປີ. ບາງຄົນກໍໃຊ້ເປັນປີຍັງບໍ່ໃສ ຍັງຂຸ່ນຄືເກົ່າ. ຫຼັງຈາກທີ່ທາງຊ່າງເພິ່ນມາເທຄານລຽບຮ້ອຍແລ້ວ ແລ້ວກໍຊິເບິ່ງວ່າ ຈະເຮັດຫຍັງຕໍ່ພີ່ນ້ອງເນາະ. ກະໜ້າຈະແມ່ນຫຼັງຈາກທີ່ຊ່າງເພິ່ນມາເທແລ້ວ ມາເທຄານ ຫຼືວ່າຝາຊາວຮຽບຮ້ອຍແລ້ວ ກະເທດິນ ຖົມດິນ ຖົມດິນຂຶ້ນຫັ້ນນະ ຖົມດິນ ກະໄປຕາມຂັ້ນຕອນ. ກະຖ້າບ່າວຕູນມີເງິນກະຊິຖົມເລີຍ ຖ້າບໍ່ມີກະຊິໄດ້ຢຸດພີ່ນ້ອງເອີຍ. ກະຫຼັງຈາກທີ່ຖົມດິນແລ້ວກະຕັດຫຼັງຄາພີ່ນ້ອງເອີຍ ຕັດຫຼັງຄາພຸ້ນແຫຼະ ຫຼັງຄາ. ແຕ່ວ່າຊິຖາມຢູ່ນີ້ເລີຍເດີພີ່ນ້ອງເອີຍ ຜູ້ໃດທີ່ຊິຖາມເປັນຄວາມຮູ້ ແລ້ວກະຂໍຄຳແນະນຳເລີຍ ຜູ້ໃດທີ່ເປັນຊ່າງຫັ້ນນະ ຄືເຮືອນເນາະ ເຮືອນບ່າວຕູນນີ້ 12 ຄູນ 8 12 ຄູນ 8 12 ຄູນ 8 ແລ້ວກະບ່າວຕູນຢາກຮູ້ວ່າ ຄວາມສູງມັນຫັ້ນເທົ່າໃດມັນຈຶ່ງງາມ ແລ້ວກະຫຼັງຄາມັນ ເຮົາຂຶ້ນສ່ຳໃດມັນຈຶ່ງງາມ ສະໄຕໂມເດີນ ແນວໃດມັນຈຶ່ງງາມ ສູງສ່ຳໃດ ທາງຫຼັງນີ້ສູງສ່ຳໃດ ທາງໜ້າສູງສ່ຳໃດມັນຈຶ່ງງາມ. ກະຢ່າລືມແນະນຳແດ່ເດີພີ່ນ້ອງເອີຍ ຢ່າລືມສົ່ງຄຳແນະນຳ ແຊັດຫາທາງລາຍ ທາງເຟສ ກະໄດ້ ໃຫ້ຄຳແນະນຳ ເພາະວ່າບ່າວຕູນຍັງຢ້ານຢູ່ບ່ອນນີ້. ແມ່ນຢູ່ທາງ ກະບໍ່ແມ່ນວ່າບໍ່ໝັ້ນໃຈຊ່າງ ແມ່ນຢູ່ຊ່າງເພິ່ນວ່າແນວນີ້ງາມເດີ ແຕ່ວ່າບາງເທື່ອວ່າງາມຂອງຊ່າງກັບງາມຂອງເຮົາອາດຈະຕ່າງຫັ້ນນະ ນັ້ນນະ ກະຢ່າລືມແນະນຳເດີພີ່ນ້ອງເອີຍ ເບິ່ງວ່າມັນງາມແນວໃດ. ຖ້າໄດ້ເຈາະນ້ຳແດ່ກະຄືຊິໄຄແດ່ຢູ່ພີ່ນ້ອງເອີຍ ກະຊິບໍ່ໄດ້ເອົານ້ຳຂອງອ້າຍເພິ່ນ ເພາະວ່ານ້ຳກະຂ້າມຖະໜົນແດ່ ເວລາລົດກາຍໄປກາຍມາ ເພິ່ນຈະຢຽບທໍ່ແຕກເບິດ. ຄັນຊິໄດ້ເຈາະນ້ຳກະຊິແມ່ນຢູ່ບ່ອນນີ້ແຫຼະ ເຈາະນ້ຳນີ້ ເຈາະໃນລະຫວ່າງນີ້ເອົາ. ຄັນບໍ່ແມ່ນຢູ່ນີ້ ຄັນບໍ່ແມ່ນເຈາະຢູ່ນີ້ ກະຊິເຈາະຢູ່ທາງໜ້າຫັ້ນ ຄັນບໍ່ແມ່ນທາງໜ້າກະ ຫຼືວ່າທາງນີ້ ຄັນບໍ່ທາງນີ້ກະຢູ່ນີ້ ເພາະວ່າລົດເຂົ້າໄດ້ທາງນັ້ນ ທາງຫຼັງຫັ້ນ ທາງຂ້າງລົດເຂົ້າໄດ້. ຖືວ່າໃຫຍ່ເຕີບແລ້ວພີ່ນ້ອງເອີຍເນາະ ນີ້ເຮືອນໃຫຍ່ເຕີບແລ້ວ ກະບ່າວຕູນຢ້ານນີ້ ຢ້ານຢ່າງດຽວເລີຍ ເວົ້າຄວາມຊື່ ບ່າວຕູນເວົ້າຄວາມຊື່ເລີຍ ຢ້ານຢ່າງດຽວ ຢ້ານເຮືອນບໍ່ແລ້ວ ຢ້ານບໍ່ແລ້ວເລີຍ. ແຕ່ກະບໍ່ເປັນຫຍັງພີ່ນ້ອງ ອີກຈະ 10 20 ປີ ກະບໍ່ເປັນຫຍັງ ຢ້ານເຮືອນບໍ່ແລ້ວ ເພາະວ່າຄັນຊິລໍຖ້າແຕ່ພໍ່ແມ່ພີ່ນ້ອງເພິ່ນຊ່ອຍ ກະມັນເປັນໄປບໍ່ໄດ້ ກະຕ້ອງແບບຂອງເຮົາເອງ ແຕ່ຂອງເຮົານີ້ຕິ ບໍ່ມີພີ່ນ້ອງເອີຍ ບໍ່ມີ ຖ້າມີນີ້ໄຄແນ່ຢູ່ ຖ້າອ້າຍນ້ອງເພິ່ນມີກະໄຄແນ່ ອ້າຍນ້ອງກະບໍ່ມີຄືກັນ ທາງອ້າຍນ້ອງຂອງບ່າວຕູນ ຖ້າມີກະ ບ່າວຕູນບໍ່ຫາຂໍດອກອ້າຍນ້ອງ ຄືແຕ່ລະເທື່ອນີ້ເຮົາກະ ຜູ້ໃດມີກະໃຊ້ຂອງຜູ້ນັ້ນໄປກ່ອນ. ຍົກຕົວຢ່າງລົດ ພີ່ນ້ອງເນາະ ຍົກຕົວຢ່າງຄືລົດຈັກນະ ບໍ່ແມ່ນລົດບ່າວຕູນເອງເດ້ ລົດທີ່ບ່າວຕູນເອົາໄປຖ່າຍຄລິບແຕ່ລະເທື່ອນີ້ ແມ່ນລົດຂອງອ້າຍກົກກັບອ້າຍກາງສອງຄົນ. ຄັນລົດຄັນໜຶ່ງບໍ່ວ່າງ ໄປອີກຄັນໜຶ່ງ. ສ່ວນຫຼາຍກະຢູ່ເຮືອນມີແຕ່ບ່າວຕູນ ແລ້ວກະນ້ອງຫຼ້າໃຊ້ລົດຈັກ. ນ້ອງຫຼ້າຍັງຮຽນຢູ່ຊັ້ນມັດທະຍົມຕອນປາຍ ມ.7 ປີສຸດທ້າຍປີນີ້. ຄັນຍາມໃດບໍ່ມີລົດ ຄືມື້ວານນີ້ ບໍ່ມີລົດມື້ວານນີ້ ດີແຕ່ບ່າວຝົນເພິ່ນມາ ເພິ່ນວ່າໄປແດ່ ໄປຊື້ສັງກະສີນຳກັນ ຕົວເອງບໍ່ຄ່ອຍຖະໜັດຄົນດຽວ ກະເລີຍໄດ້ໄປນຳກັນກັບບ່າວຝົນເພິ່ນ ກັບບ່າວເຈັບ ພີ່ນ້ອງເອີຍ. ນີ້ແຫຼະຄືຄວາມ ເຫັນນ້ອງບອງມື້ກີ້ນີ້ພີ່ນ້ອງ ເພິ່ນເມືອ ທີ່ຈິງເດກະທັກທາຍບໍ່ໄດ້ແຫຼະ ບ່າວຕູນຫຼຸດປາກເອງ ໄປເອີ້ນນ້ອງເພິ່ນ. ມື້ນີ້ນ້ອງເພິ່ນກະຈ້າງພີ່ນ້ອງໄປເສຍຫຍ້າ ພໍດີມີງົບຈາກຜູ້ໃຫຍ່ເພິ່ນ ໃຫ້ນ້ອງເພິ່ນ ເພື່ອໄດ້ຈ້າງໃຫ້ພີ່ນ້ອງໄປຊ່ອຍເສຍຫຍ້າສວນ. ຈະໃດກະຂອບອົກຂອບໃຈແທນນ້ອງບອງຫຼາຍໆເດີ ທີ່ຍື່ນມືເຂົ້າມາຊ່ອຍເຫຼືອນ້ອງເພິ່ນ ເພື່ອໄດ້ ເສຍຫຍ້າ ແລ້ວກະໄດ້ຈ້າງຊາວບ້ານມາເສຍຫຍ້າສວນກາເຟນອກເພິ່ນ. ຈັ່ງໃດກໍຂອບຄຸນຫຼາຍໆ. ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ເທົ່ານີ້ແຫຼະເນາະ. ກະມື້ນີ້ບ່າວຕູນບໍ່ໄດ້ໄປໃສ ບໍ່ໄດ້ໄປທາງໃດ ໜຶ່ງຫຼັກໆກໍຄືຖ້າ ລໍຖ້າທາງອ້າຍຫວຽດຫັ້ນ ເພິ່ນໂທມາບອກໃຫ້ຖ້າມື້ນີ້ ບ່າວຕູນກໍເລີຍລໍຖ້າ ກັບໄປກັບມາ ນອນຖ້າ ນັ່ງຖ້າ ບໍ່ເຫັນມາ. ຊິແມ່ນມື້ອື່ນນັ້ນແຫຼະເພິ່ນມາ ດຽວມື້ແລງບ່າວຕູນຊິໂທໃສ່ໃຫ້ເພິ່ນມາມື້ອື່ນເລີຍ ເພື່ອເປັນການບໍ່ເສຍເວລາພີ່ນ້ອງເນາະ. ເອົາ ພໍ້ກັນໃໝ່ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ກໍຢ່າລືມຕິດຕາມທາງທີມງານເຮົາແຕ່ລະຄົນ ເພິ່ນເຂົາເຈົ້າໄດ້ໄປທາງໃດແດ່ພີ່ນ້ອງເນາະ. ໄປ.